ມາຕາມຄວາມຮຽກຮ້ອງຕ້ອງການຂອງ FC ອີກແລ້ວ. ສຳລັບຄລິບວິດີໂອນີ້ ຖ້າ FC ບໍ່ບອກ ເຮົາຄືຊິບໍ່ຮູ້ຈັກ. ເພິ່ນຈະເປັນທັງຮ້ານເຝີ ລວມທັງຮ້ານຄາເຟໃນຕົວເລີຍ. ມາທຸກຄົນ ກ່ອນອື່ນເບິດຈະພາທຸກຄົນໄປແນະນຳເສັ້ນທາງ. ເຮົາຈະເລີ່ມຕົ້ນຈາກວົງວຽນອົງມັງ ຫຼືວ່າໜ້າຄິວລົດເມເດີທຸກຄົນເດີ. ໃຫ້ທຸກຄົນຂີ່ຊື່ລົງມາທາງເສັ້ນກາງ ຫຼືວ່າເສັ້ນທາງບໍລິສັດລາວເຮືອ. ໃຫ້ທຸກຄົນຂີ່ຊື່ລົງມາຕິກໆເດີທຸກຄົນເດີ ບໍ່ຕ້ອງລ້ຽວທາງໃດເລີຍ. ສຳລັບເສັ້ນທາງເພິ່ນແມ່ນໄປໄດ້ຫຼາຍຫ້ອມຫຼາຍຊອຍເດີ. ຖ້າເປັນຄົນໃນແຂວງສະຫວັນນະເຂດກໍໜ້າຈະບໍ່ມີໃຜທີ່ວ່າບໍ່ຮູ້ຈັກແຖວໆນີ້. ແຕ່ຖ້າເປັນຕ່າງເມືອງຕ່າງແຂວງກໍຫາຍາກແດ່ໜ້ອຍໜຶ່ງທຸກຄົນ. ແຕ່ວ່າຖ້າໄປບໍ່ຮອດຈອດບໍ່ເຖິງ ມາຕາມຄລິບເຮົາເລີຍຈ້າ. ມາຮອດຈຸດນີ້ໃຫ້ທຸກຄົນສັງເກດຕຶກສີສົ້ມ ເຊິ່ງຈະເປັນບໍລິສັດລາວເຮືອງ ຫຼືວ່າກາເຟລາວເຮືອງເດີ. ແລ້ວທຸກຄົນລ້ຽວຂວາເຂົ້າມາຫ້ອມນີ້ເລີຍ. ແລ້ວທຸກຄົນຂີ່ຊື່ໄປອີກທຸກຄົນ ຈັກໜ້ອຍກໍຈະຮອດຮ້ານເພິ່ນແລ້ວ. ມາຮອດຈຸດນີ້ໃຫ້ທຸກຄົນສັງເກດທາງຊ້າຍມືເດີທຸກຄົນ ປ້າຍໂຮງແຮມກັບປ້າຍຮ້ານອາຫານຕິດກັນເລີຍ. ນີ້ເດີທຸກຄົນເດີ ຊື່ຮ້ານອາຫານເພິ່ນເດີ ຈະເປັນຮ້ານເຝີຫວຽດນາມ. ຮ້ານນີ້ໜ້າຈະເປັນຮ້ານຂອງອ້າຍນ້ອງຊາວຫວຽດນາມ. ເຮົາເອງກໍບໍ່ຄ່ອຍຮູ້ຂໍ້ມູນລາຍລະອຽດປານໃດ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພດ້ວຍນະຄະ. ໃນຮ້ານເພິ່ນຈະຂາຍພວກເຝີ ແລະກໍພວກກາເຟ ຟີລວ່າເປັນຄາເຟຄົບວົງຈອນຫັ້ນນະ. ບັນຍາກາດໃນຮ້ານເພິ່ນກໍຈະສະອາດສະອ້າງກວ້າງຂວາງທຸກຄົນ. ມາເບິ່ງໃນສ່ວນເມນູນ້ຳມາທຸກຄົນ ມີຫຼາຍອັນຫຼາຍແນວ ລາຄາເລີ່ມຕົ້ນກໍ 25,000 ກີບຂຶ້ນໄປ. ໂຊນນີ້ຈະເປັນໂຊນຫ້ອງແອຂອງເພິ່ນ. ສ່ວນຫຼາຍໂຊນນີ້ເຂົາຈະມັກມານັ່ງກິນເຝີ. ເຝີເພິ່ນຈະມີທັງເຝີຊີ້ນ ແລະກະເຝີໄກ່. ດ້ວຍທີ່ຮ້ານອາຫານເພິ່ນເປັນຮ້ານອາຫານຫວຽດນາມທຸກຄົນ ເສັ້ນເພິ່ນຈະເປັນເສັ້ນຂອງຫວຽດນາມ. ໜ້າຈະເປັນເສັ້ນເຝີຂອງຫວຽດນາມເພິ່ນວ່າທຸກຄົນເນາະ ເຮົາກໍບໍ່ແນ່ໃຈຄືກັນ ແຕ່ທີ່ຮູ້ໆກໍຄືບໍ່ແມ່ນເສັ້ນເຝີລາວເຮົາຫັ້ນນາ. ຖ້າຖາມເຖິງລົດຊາດວ່າແຊບບໍ່ ສຳລັບຄົນທີ່ມັກກິນເຝີກິນເຂົ້າປຽກຫວຽດນາມແມ່ນໜ້າຈະມັກຢູ່. ແຕ່ສຳລັບເຮົາ ສ່ວນນ້ຳຊຸບອີ່ຫຍັງຕ່າງໆແມ່ນໂອເຄໝົດທຸກຄົນ ແຕ່ວ່າເຮົາບໍ່ຄ່ອຍມັກເສັ້ນແບບນີ້ປານໃດຫັ້ນນາ. ກໍຄືວ່າຫັ້ນນະທຸກຄົນເນາະ ຂອງກິນກໍຂຶ້ນຢູ່ກັບຜູ້ມັກ. ແຕ່ລູກຄ້າເພິ່ນຫຼາຍ ເພິ່ນຈະເປີດທຸກໆມື້ເລີຍທຸກຄົນ ເວລາປະມານ 7 ໂມງເຊົ້າພຸ້ນແຫຼະ ໄປຫາ 3 ຫາ 4 ໂມງແລງ. ສ່ວນລາຄາເຝີເພິ່ນນີ້ແມ່ນຖ້ວຍໜຶ່ງ 50,000 ກີບເດີທຸກຄົນເດີ. ໃຜທີ່ເຄີຍມາກິນແລ້ວລົດຊາດເປັນແນວໃດ ຂອງແຕ່ລະຄົນຫັ້ນຄອມເມັນມາຫາກັນແດ່ເດີວ່າເປັນແນວໃດ. ສຳລັບເຮົາແມ່ນເຄີຍມາແຕ່ຄັ້ງແລກທຸກຄົນ ອັນນີ້ກໍມາຕາມຄວາມຮຽກຮ້ອງຕ້ອງການຂອງ FC ພໍດີມີ FC ເພິ່ນຄອມເມັນວ່າຢາກໃຫ້ມາລອງຮ້ານນີ້ຫັ້ນນະທຸກຄົນ. ເຮົາກໍບໍ່ແນ່ໃຈວ່າເພິ່ນເປີດມາເຫິງປານໃດແລ້ວ ລືມຖາມຂໍ້ມູນ. ໃຜທີ່ບໍ່ເຄີຍມາ ຫຼືວ່າຢາກລອງກິນລອງຊິມຕາມພວກເຮົາກໍມາໄດ້ເດີທຸກຄົນເດີ. ຮ້ານເພິ່ນຈະເປີດທຸກໆມື້ຢູ່ຈ້າ.